ສະບາຍດີເນາະ, ສຳລັບຄລິບນີ້ເນາະ ເຮົາຈະມາແນະນຳວິທີການເພີ່ມນັກຮຽນເຂົ້າຫ້ອງຮຽນເນາະ ແລ້ວກະມີການສົ່ງວຽກບ້ານ, ການກວດໃຫ້ຄະແນນ ແລ້ວກະການສົ່ງຄະແນນໃຫ້ນັກຮຽນເນາະ. ລາຍລະອຽດຈະເປັນແນວໃດເນາະ ເຮົາໄປເບິ່ງນຳກັນເລີຍເນາະ. ເນາະ ສຳລັບຂັ້ນຕອນທີໜຶ່ງເນາະ ຄືເຮົາຈະເຂົ້າໄປຢູ່ໃນຫ້ອງຮຽນກ່ອນເນາະ ແລ້ວໄປທຳການເຊີນນັກຮຽນເນາະ. ວິທີການເຊີນນັກຮຽນເຂົ້າຫ້ອງຮຽນ ຫຼືວ່າເອົານັກຮຽນເຂົ້າມາຫ້ອງຮຽນ ຄືເຮົາຈະເຂົ້າຢູ່ທີ່ຕົວນີ້ເນາະ People ເນາະ. ຫຼັງຈາກນັ້ນມັນຈະມີຢູ່ Teacher ກັບ Student ເນາະ, ເຮົາຈະມາເລືອກຢູ່ທີ່ຕົວນີ້ເນາະ Invite Student. ຕົວນີ້ຄືເຮົາຈະໃຊ້ອີເມວເນາະ, ອີເມວຂອງນັກຮຽນໃນການເຊີນເນາະ. ຫຼັງຈາກທີ່ຄລິກບວກຢູ່ນີ້ປຶບ ແມ່ນບໍ່ ມັນຈະ ຖ້າເຮົາມີເມວຢູ່ແລ້ວເນາະ ມັນກໍຈະສະແດງໃຫ້ເຮົາເຫັນຂຶ້ນມາທັນທີເລີຍເນາະ. ແຕ່ຖ້າບໍ່ມີ ເຮົາກໍສາມາດພິມໃສ່ໄດ້ເນາະ. ຕົວຢ່າງນີ້ມັນມີແລ້ວເນາະ ເຮົາກໍຄລິກເລີຍເນາະ. ຫຼັງຈາກທີ່ຄລິກແລ້ວເນາະ ຕົວຢ່າງມີຫຼາຍຄົນເນາະ ເຮົາກໍສາມາດເພີ່ມໄດ້ຫຼາຍໆເລີຍເນາະ. ຕົວຢ່າງເນາະ ຕົວນີ້ຊິເອົາຄົນໜຶ່ງກ່ອນເນາະ. ຄລິກ ຫຼັງຈາກທີ່ເຮົາຄລິກປຶບ ຈະເຫັນເມວຂຶ້ນມາເນາະ ແລ້ວກົດທີ່ Invite ເນາະ. ຫຼັງຈາກທີ່ເຮົາກົດທີ່ Invite ປຶບເນາະ ຢູ່ໃນນີ້ຈະເຫັນເມວທີ່ເຮົາເຊີນເຂົ້າມາເນາະ ມັນຈະເປັນມົວໆແບບນີ້ເນາະ. ຖ້າເປັນມົວແບບນີ້ກໍຄືນັກຮຽນທີ່ເຮົາເຊີນເນາະ ຍັງບໍ່ທັນເຂົ້າມາໃນຫ້ອງຮຽນເຮົາເທື່ອເນາະ. ແຕ່ເວລາທີ່ເຮົາເຊີນຜ່ານເມວປຶບເນາະ ນັກຮຽນຈະສາມາດໄປເບິ່ງຜ່ານອີເມວຂອງນັກຮຽນເນາະ. ຕົວຢ່າງຢູ່ໃນໂທລະສັບເນາະ ຫຼັງຈາກທີ່ເຊີນປຶບເນາະ ມັນຈະໄປເຂົ້າຢູ່ໃນອີເມວເນາະ. ເຮົາສາມາດເຂົ້າເມວຢູ່ໃນໂທລະສັບ ຫຼືວ່າຢູ່ໃນຄອມພິວເຕີໄດ້ເລີຍເນາະ. ຕົວຢ່າງຕົວນີ້ເນາະ ເຮົາຈະໄປເຂົ້າຢູ່ໃນເມວຢູ່ໃນໂທລະສັບເນາະ. ເນາະ ຄລິກເຂົ້າໄປທີ່ Gmail ນີ້ ຕົວນີ້ເນາະ ເນາະ Gmail ຕົວນີ້ເລີຍເນາະ ຄລິກເຂົ້າໄປເນາະ. ເນາະ ສັງເກດເຫັນວ່າເຮົາຈະມີເມວເຂົ້າມາເນາະ ເນາະ ເນາະ ຈະເຫັນວ່າຕົວນີ້ເນາະ Classroom ເນາະ ຕົວທຳອິດເນາະ ຕົວນີ້ເນາະ ເນາະ ໃຫ້ເຮົາຄລິກໄປທີ່ອີເມວກ່ອນເນາະ ກໍລະນີເປັນນັກຮຽນເນາະ. ຫຼັງຈາກທີ່ຄລິກເຂົ້າໄປທີ່ອີເມວແລ້ວເນາະ ເຮົາຈະມາຄລິກທີ່ Join Class ເນາະ ຕົວນີ້ເນາະ Join Class ຢູ່ໃນມືຖືເນາະ ຄລິກ Join ເລີຍເນາະ. ເນາະ ຫຼັງຈາກທີ່ຄລິກທີ່ Join Class ປຶບເນາະ ມັນຈະເຂົ້າມາໃນຫ້ອງຮຽນເນາະ ແລ້ວເຮົາກໍມາທຳການຄລິກທີ່ຕົວນີ້ເນາະ Join ອີກເທື່ອໜຶ່ງ. ເນາະ ກົດທີ່ Got it ເນາະ. ຫຼັງຈາກທີ່ເຮົາກົດທີ່ Join ໄປລຽບຮ້ອຍເນາະ ເຮົາກໍສາມາດເຂົ້າຫ້ອງຮຽນໄດ້ປົກກະຕິເນາະ. ເຮົາຈະເຫັນ Classwork ຫຍັງຕ່າງໆເນາະ ຢູ່ໃນມືຖື. ຫຼືວິທີທີສອງເນາະ ວິທີສອງຄືຈະເຊີນຜ່ານລະຫັດເນາະ ຢ່າງຕົວນີ້ເນາະ. ເນາະ ຫຼັງຈາກທີ່ນັກຮຽນເນາະ ກົດ Join Class ຫຼືວ່າເຂົ້າຫ້ອງຮຽນປຶບເນາະ ສັງເກດວ່າ ຕົວຢ່າງວ່າເນາະ ຕົວນີ້ເນາະ ຕົວຢ່າງຖ້ານັກຮຽນຍອມຮັບກໍຄື ມັນຈະເປັນໜັງສືເຂັ້ມໆແບບນີ້ເນາະ ສະແດງວ່ານັກຮຽນເຂົ້າມາໃນຫ້ອງຮຽນເຮົາທັນທີແລ້ວເນາະເນຍ. ເນາະ ເມື່ອກີ້ເຮົາທຳການ Join ເປັນທີ່ຮຽບຮ້ອຍແລ້ວເນາະ. ບັດນີ້ວິທີທີສອງຄືເຮົາຈະເອົາຕົວນີ້ເນາະ ລະຫັດເນາະ ສົ່ງລະຫັດຕົວນີ້ເນາະ ໃຫ້ກັບນັກຮຽນເນາະ. ນັກຮຽນກໍສາມາດກັອບປີ້ລະຫັດ ແລ້ວກໍເອົາລະຫັດຕົວນີ້ເນາະ ເຂົ້າໄປໃນຫ້ອງຮຽນໄດ້ເລີຍເນາະ. ຕົວຢ່າງຕົວນີ້ເນາະ ຕົວນີ້ເປັນເມວຕົວໃໝ່ເນາະ ກໍຄື ຫຼັງຈາກທີ່ເຮົາລັອກອິນເຂົ້າຢູ່ໃນກູໂກແລ້ວເນາະ ເຮົາກໍໄປເຂົ້າທີ່ຫ້ອງຮຽນເລີຍເນາະ. ສຳລັບນັກຮຽນເນາະ ຕົວນີ້ເນາະ ຫ້ອງຮຽນເນາະ ຄລາສຣູມ. ເນາະ ຕົວນີ້ເມື່ອກີ້ເຮົາຍອມຮັບໄປແລ້ວ ກໍກົດທີ່ຄອນທິນິວໄປເລີຍເນາະ. ເນາະ ສັງເກດວ່າຈະເຂົ້າໄດ້ເລີຍເນາະ. ບາດນີ້ເນາະ ຖ້າເຮົາໃຊ້ເປັນເມວຕົວອື່ນເນາະ ຕົວຢ່າງເມວຕົວນີ້ ຕົວທີ່ຍັງບໍ່ທັນເຂົ້າເທື່ອເນາະ. ໂອເຄເນາະ ເຮົາກໍກົດທີ່ຄອນທິນິວໄປເລີຍເນາະ. ແຕ່ຢູ່ໃນນີ້ຄືເຮົາຕ້ອງທຳການຈອຍຄລາສເນາະ. ເນາະ ຈະມີລະຫັດເນາະ ລະຫັດຈະເປັນລະຫັດທີ່ຢູ່ໜ້າຫ້ອງຮຽນເນາະ ລະຫັດຕົວນີ້ເນາະ ກໍຄືເຮົາສົ່ງໃຫ້ນັກຮຽນແລ້ວ ໃຫ້ນັກຮຽນເອົາລະຫັດຕົວນີ້ໄປປ້ອນໃສ່ຢູ່ຄລາສໂຄດເນາະ ແລ້ວກໍທຳການຈອຍ. ເນາະ ສະແດງວ່າຈະມີນັກຮຽນເຂົ້າມາແລ້ວເນາະ ກໍຄືມີນັກຮຽນຢູ່ສອງຄົນເນາະ. ດຽວນີ້ເຮົາກໍສາມາດມາກວດເບິ່ງໄດ້ເນາະ. ທຳການຣີເຟຣຊກັນເນາະ ເນາະ ຈະມີນັກຮຽນເຂົ້າມາຫ້ອງຮຽນຢູ່ສອງຄົນເນາະ ຢູ່ໃນນີ້ເນາະ. ເຮົາສາມາດຢ່າງລົບເນາະ ກໍຄລິກແລ້ວກໍ ວິທີການລົບເນາະ ວິທີການເອົາອອກກໍຄລິກແລ້ວກໍຣີມູຟເລີຍເນາະ. ເນາະ ສຳລັບວິທີການເອົານັກຮຽນເຂົ້າເນາະ ຈະມີຢູ່ສອງວິທີ. ວິທີທີໜຶ່ງຄືການເອົາອີເມວຂອງນັກຮຽນມາໃສ່ ແລ້ວກໍວິທີທີສອງຄືການເຊີນນັກຮຽນໂດຍການທີ່ເອົາໂຄດຢູ່ໜ້າຫ້ອງຮຽນເນາະ ໂຄດຢູ່ໜ້າຫ້ອງຮຽນ ແລ້ວສົ່ງເຂົ້າກຸ່ມຂອງນັກຮຽນເນາະ ໃຫ້ນັກຮຽນທຳການເຂົ້າໃນຫ້ອງຮຽນເນາະ. ບາດນີ້ເນາະ ວິທີການທີ່ນັກຮຽນຈະເຮັດວຽກບ້ານຂອງເຮົາເນາະ ຕົວຢ່າງວ່າຢູ່ນີ້ເນາະ ເຮົາວາງໄປເປັນທີ່ຮຽບຮ້ອຍແລ້ວເນາະ ຢູ່ໃນນີ້ຈະມີກວດກາເນາະ ຕົວຢ່າງວ່າມີກວດກາເດືອນ 9 ກັບເດືອນ 10 ເນາະ ທີ່ເຮົາມອບໃຫ້ນັກຮຽນ. ຕົວຢ່າງຖ້າເປັນເດືອນ 9 ເນາະ ກໍລະນີທີ່ເປັນນັກຮຽນເນາະ ນັກຮຽນກໍສາມາດເຂົ້າມາເບິ່ງໄດ້ເນາະ. ຕົວນີ້ນັກຮຽນເຂົ້າມາເນາະ ຕົວນີ້ເປັນເມວຄືເປັນຊາຍເນາະ. ເຮົາຈະມາເບິ່ງວ່າ ຕົວຢ່າງວ່າ ກວດກາເດືອນ 9 ເນາະ ຖ້າເຮົາຢາກເຮັດບົດກວດກາ ກໍຄືເຮົາຕ້ອງຄລິກເຂົ້າໄປເນາະ ຄລິກເຂົ້າມາປຶບ ແລ້ວຈະເຫັນບົດກວດກາເນາະ. ບົດກວດກາກໍຄືເຮົາຕ້ອງຄລິກເບິ່ງກ່ອນເນາະ ວ່າມັນມີຫົວຂໍ້ ຫຼືວ່າຄຳຖາມຈັ່ງໃດເນາະ ຄລິກກັນເນາະ. ຕົວນີ້ເປັນຫົວຂໍ້ຂອງບົດກວດກາເນາະ. ວິທີການກໍຄື ນັກຮຽນສາມາດຂຽນເນາະ ຂຽນແລ້ວກະຖ່າຍຮູບອັບໂຫຼດສົ່ງໄດ້ ຫຼືວ່າຖ້າເປັນຄອມພິວເຕີກໍຄືຕອບຢູ່ໃນຄອມພິວເຕີ ແລ້ວກະເຮັດເປັນໄຟລ໌ເນາະ ອັບໂຫຼດຂຶ້ນເນາະ. ຕົວນີ້ເນາະ ຄືເຮົາຈະທຳການອັບໂຫຼດໄຟລ໌ຂຶ້ນເລີຍເນາະ. ຢູ່ໃນນີ້ເນາະ ສຳລັບວິທີການຕອບກໍຄືເຮົາຕ້ອງຄລິກຢູ່ນີ້ກ່ອນເນາະ ແອັດ ຫຼືວ່າຄຣີເອດເນາະ. ຕົວນີ້ເຮົາຈະເລືອກຄຳຕອບເນາະ ຄຳຕອບເຮົາມີເປັນໄຟລ໌ແລ້ວເນາະ ເຮົາກໍເລືອກໄຟລ໌ຄຳຕອບທີ່ເຮົາສ້າງໄວ້ເນາະ. ເນາະ ຈະເລືອກຢູ່ທີ່ອັບໂຫຼດເນາະ ຖ້າມີຢູ່ໃນໄດຣຟ໌ກໍສາມາດເອົາຢູ່ໄດຣຟ໌ໄດ້ເນາະ ແລ້ວໄປເລືອກເນາະ ໂຊໄຟລ໌ເນາະ. ຢູ່ໃນນີ້ຄຳຕອບຂຽນໄວ້ແລ້ວເນາະ ຢູ່ໃນເດັສທັອບ. ເວົ້າງ່າຍໆຄືໄປເລືອກບ່ອນຄຳຕອບຂອງເຮົາເນາະ ວ່າມັນຢູ່ໃສເນາະ ຄລາສຣູມເນາະ. ເນາະ ຕົວນີ້ເປັນບົດກວດກາ ຕົວນີ້ເປັນຄຳຕອບເນາະ. ເຮົາກໍສາມາດແອັດເຂົ້າມາໄດ້ເນາະ. ເນາະ ຈະມີຄຳຕອບຂອງເຮົາຂຶ້ນມາທັນທີເນາະ. ຫຼັງຈາກນັ້ນເນາະ ໃຫ້ເຮົາກົດທີ່ Turn in ຫຼັງຈາກທີ່ເຮົາກົດ Turn in ເປັນທີ່ຮຽບຮ້ອຍ ສະແດງວ່າເນາະ ຄຳຕອບເຮົາຈະຖືກສົ່ງໄປຫາອາຈານຂອງເຮົາທັນທີເນາະ. ເນາະ ຫຼັງຈາກທີ່ນັກຮຽນທຳການສົ່ງກວດກາ ຫຼື ວຽກບ້ານເນາະ ເຮົາສາມາດຄລິກເບິ່ງໄດ້ໂດຍການເຂົ້າທີ່ Classwork ເລີຍກໍໄດ້ເນາະ. ແລ້ວເຮົາຈະມາເຂົ້າຢູ່ທີ່ເດືອນ 9 ເນາະ. ສັງເກດໄດ້ວ່ານັກຮຽນຈະສົ່ງມາຢູ່ຄົນໜຶ່ງເນາະ ແຕ່ເຮົາສົ່ງຄະແນນໄປແລ້ວຄົນໜຶ່ງ. ສະນັ້ນເຮົາມາເບິ່ງວ່ານັກຮຽນສົ່ງມາມັນແມ່ນຕົວໃດເນາະ. ແລ້ວເຮົາຈະທຳການກວດໂດຍການຄລິກທີ່ Review Work. ແລ້ວມາທຳການກວດເນາະ ຖ້າກໍລະນີທີ່ນັກຮຽນຕອບຖືກໝົດ ເຮົາກໍສາມາດໃຫ້ຄະແນນຢູ່ນີ້ໄດ້ເນາະ ຄືຄະແນນເຕັມ 10 ເນາະ. ຕົວຢ່າງ ຖືກບໍ່ໝົດກໍໃຫ້ 9 ເນາະ ຖ້າຖືກໝົດກໍຄືໃຫ້ 10 ເນາະ. ຫຼັງຈາກທີ່ເຮົາທຳການໃຫ້ຄະແນນປຶບເນາະ ມັນຈະເຊບເປັນດຣາຟໄວ້ກ່ອນເນາະ ຢູ່ໃນນີ້ ມັນຈະບໍ່ໄດ້ສົ່ງເທື່ອເນາະ ສຳລັບຕົວນີ້. ເຮົາສາມາດສົ່ງໂດຍການກົດທີ່ Return ຕົວນີ້ກໍໄດ້ເນາະ ຫຼື ຊິເຂົ້າໄປຢູ່ໃນໂຮງຮຽນເນາະ ຈະມາເຂົ້າຢູ່ທີ່ Grade ເນາະ ແລ້ວເຮົາມາເບິ່ງວ່າຄະແນນເມື່ອກີ້ເຮົາກວດ ເຮົາໃຫ້ມາຫຍັງເນາະ ຄືໃຫ້ໝາກ 10 ເນາະ ຄືນີ້ 10 ເຕັມ 10 ເນາະ. ແລ້ວວິທີການສົ່ງເນາະ ຄືເຮົາຈະມາຄລິກທີ່ສາມເມັດຢູ່ນີ້ເນາະ ແລ້ວກົດທີ່ Return. ຫຼັງຈາກທີ່ເຮົາກົດ Return ປຶບ ຄືຄະແນນເດືອນ 9 ເນາະ ຈະຖືກສົ່ງເຂົ້າໄປຫານັກຮຽນໂດຍຜ່ານທາງອີເມວເນາະ. ເວລາເຮົາຄລິກປຶບເນາະ ມັນຈະສົ່ງໄປເລີຍເນາະ ເນາະ ຄະແນນເຕັມ 10 ເນາະ. ເຮົາສາມາດຂຽນຄອມເມັນໄດ້ເນາະ ຕົວຢ່າງວ່າ ເປັນຕົວຢ່າງວ່າຄະແນນເນາະ ຄະແນນເດືອນ 9 ເນາະ ແລ້ວເຮົາກໍສາມາດກົດສົ່ງໄດ້ເລີຍເນາະ. ເນາະ ບາດນີ້ຫຼັງຈາກທີ່ມັນສົ່ງປຶບ ມັນຈະໄປເຂົ້າທີ່ເມວຂອງນັກຮຽນເນາະ. ຕົວຢ່າງເນາະ ຕົວນີ້ເປັນເມວຂອງນັກຮຽນເນາະ. ເຮົາຈະມາເຂົ້າທີ່ເມວຂອງນັກຮຽນເນາະ. ເນາະ ສັງເກດເຫັນວ່າມັນຈະມີຕົວນີ້ເນາະ ຄະແນນກວດກາເດືອນ 9 ເນາະ. ເຮົາກໍສາມາດຄລິກເບິ່ງໄດ້ເລີຍເນາະ. ຄະແນນເດືອນ 9 ເນາະ ຕົວນີ້ເປັນຄອມເມັນເນາະ ຕົວນີ້ຄອມເມັນວ່າຄະແນນເດືອນ 9 ເນາະ. ບໍ່ເນາະ ມັນຈະແຈ້ງໃຫ້ເຫັນຢູ່ນີ້ວ່າ ຄະແນນເດືອນ 9 ຈະໄດ້ຢູ່ 10 ເນາະ ສຳລັບຄະແນນເດືອນ 9 ເນາະ ຫຼື ຢູ່ໃນນີ້ເນາະ ມັນຈະມີເມວ ມັນຈະສົ່ງເຂົ້າໃຫ້ຢູ່ສອງເມວເນາະ ຄືຕົວທີໜຶ່ງ ຕົວນີ້ຈະເປັນຄອມເມັນເນາະ ຕົວນີ້ເປັນເກຣດເນາະ. ຊິຄລິກເບິ່ງຕົວນີ້ກ່ອນ ຫຼື ຊິຄລິກເບິ່ງຕົວນີ້ກ່ອນກໍໄດ້ເນາະ. ບໍ່ ເວລາເຮົາຄລິກປຶບເນາະ ເກຣດ ຫຼືວ່າຄະແນນເດືອນ 9 ກວດກາເດືອນ 9 ນີ້ ຈະໄດ້ຢູ່ຄະແນນ 10 ເນາະ. ເນາະ ສຳລັບວິທີການໃຫ້ຄະແນນເນາະ ກໍຈະມີພຽງເທົ່ານີ້ເນາະ. ຂໍຂອບໃຈເນາະ ສຳລັບການຕິດຕາມເນາະ. ເຈີກັນໃໝ່ໃນຄລິບຕໍ່ໄປ.